ສຳລັບວິດີໂອນີ້ຈະແນະນຳວິທີການສະໝັກ Gmail ເນາະ. ກ່ອນອື່ນເຮົາຕ້ອງເຂົ້າມາໃນ Google ແລ້ວກໍພິມຄຳວ່າ Google ແລ້ວກໍຈະເບິ່ງທາງດ້ານຂວາມືເນາະ ມັນຈະເຫັນຄຳວ່າ Gmail ເນາະ ໃຫ້ຄລິກເຂົ້າໄປເລີຍ. ແລ້ວກໍມັນຈະມີ ອັນນີ້ເປັນເມວເກົ່າເນາະ ແຕ່ວ່າເມວໃໝ່ເຮົາກໍຕ້ອງໄດ້ ອັນນີ້ເປັນ remove remove ກໍຄືໝາຍຄວາມວ່າຍ້າຍອີເມວອອກໄປເນາະ. ອັນນີ້ເປັນ add account ເນາະ ໃຫ້ຄລິກ add account ເຂົ້າໄປ. ຫຼັງຈາກຄລິກ add account ເຂົ້າໄປແລ້ວ ບ່ອນນີ້ກໍຈະເປັນບ່ອນທີ່ໃຫ້ໃສ່ອີເມວເກົ່າ ສາມາດທີ່ຈະໃສ່ ແລ້ວກໍ next ນີ້ໄປເລີຍ ເຂົ້າ login ສຳລັບຄົນທີ່ມີອີເມວແລ້ວເນາະ. ແຕ່ສຳລັບຄົນທີ່ຍັງບໍ່ທັນມີກໍເຂົ້າມາທີ່ create account. ຫຼັງຈາກທີ່ເຂົ້າມາໃນໜ້ານີ້ລຽບຮ້ອຍເນາະ ໃຫ້ເບິ່ງທາງດ້ານຂວາມືເນາະ ມັນຈະມີຊ່ອງຕ່າງໆໃຫ້ເຮົາກອກຂໍ້ມູນລົງໄປເນາະ ກໍກອກໄປເລີຍເນາະ. ອັນນີ້ເປັນຊື່ຂອງເຮົາເນາະ ເຮົາຂຽນຄຳວ່າ Stereo ກໍໄດ້ ນີ້ເປັນຊື່ Stereo ແລ້ວກໍນາມສະກຸນ ເຮົາຂຽນຄຳວ່າ Cornella ໂອເຄ Cornella ແລ້ວກໍຂຽນອີເມວທີ່ເຮົາຕ້ອງການທີ່ຈະໃຊ້ງານເລີຍ ເປັນຊື່ເມວປະຈຳ ຕ້ອງໃສ່ຊື່ເລີຍ. ສົມມຸດເຮົາຕ້ອງການທີ່ຈະເອົາຊື່ຄຳວ່າ step by step ໂອເຄ step by step 2016. ກໍອັນນີ້ເປັນ @gmail.com ບໍ່ຕ້ອງໃສ່ເນາະ ເພາະວ່າມັນມີຢູ່ແລ້ວເນາະ. ຕໍ່ໄປກໍໃຫ້ໃສ່ລະຫັດເນາະ ອັນນີ້ເປັນລະຫັດ ນີ້ສະແດງວ່າ ແບບນີ້ສະແດງວ່າມີຄົນໃຊ້ຊື່ນີ້ແລ້ວ ເຮົາກໍຕ້ອງປ່ຽນແບບໃໝ່. ສົມມຸດວ່າເຮົາຂຽນຄຳວ່າ step by step step by step ລອງເບິ່ງຈະໄດ້ບໍ່? ປັບ ໂອເຄ ລຽບຮ້ອຍ ສະແດງວ່າອັນນີ້ບໍ່ມີຄົນໃຊ້ ຖືວ່າໄດ້ເນາະ. ຕໍ່ໄປກໍໃຫ້ຂຽນ password password ຕ້ອງໃຫ້ໃສ່ທັງ ງ່າຍສຸດຄືພະຍັນຊະນະ ແລ້ວກໍໃສ່ຕົວເລກ ເພາະວ່າຄົນອື່ນຈະໄດ້ເດົາຍາກເນາະ ຄົນແຮັກເກີຈະແຮັກຍາກເນາະ. ມັນກໍຈະບອກວ່າ password strong ຄືວ່າ ໂອເຄ ມັນບອກລັກສະນະວ່າ password ຂອງເຮົາມັນເດົາຍາກເນາະ. ກໍຕໍ່ມາກໍໃຫ້ confirm ອີກ password ແບບເກົ່າ. ສະແດງວ່າເຮົາ ຖ້າເປັນກໍລະນີແບບນີ້ ສະແດງວ່າເຮົາໃສ່ password ຂ້າງເທິງກັບຂ້າງລຸ່ມນີ້ມັນບໍ່ຖືກກັນເນາະ ກໍຕ້ອງໃສ່ໃໝ່. ຄລິກ ກໍລຽບຮ້ອຍ. ຕໍ່ໄປກໍນີ້ເປັນເດືອນ ກໍໃຫ້ເລືອກເດືອນເກີດ ວັນທີເຂົ້າໄປ ປີ ຕົວຢ່າງ ແລ້ວກໍຕໍ່ໄປ ບັດນີ້ກໍໃຫ້ເລືອກເພດເນາະ ກໍຈະເປັນເພດ female ເພດຍິງ male ກໍຈະເປັນເພດຊາຍ. ອັນນີ້ກໍເປັນລະຫັດເນາະ ລະຫັດປະເທດ ແລ້ວກໍໃຫ້ໃສ່ email address ເນາະ email address ຕົວນີ້ກໍເປັນອີເມວທີ່ໃຊ້ງານໄດ້ເນາະ ອີເມວເກົ່າຂອງເຮົາ ເຂົ້າໄປເລີຍ ເປັນອີເມວທີ່ສາມາດທີ່ໄປເປີດເບິ່ງລະຫັດ ບາງຄັ້ງເຂົາຈະສົ່ງລະຫັດໃຫ້ເຮົາຢືນຢັນໄດ້ ເຮົາກໍໄປເປີດເອົາໃນອີເມວເນາະ ແລ້ວກໍຄລິກຄຳວ່າ skip. ໂອເຄ ນີ້ກໍເປັນ agree to ຄລິກໄປເລີຍ ແລ້ວກໍຄລິກ next ໄປ ກໍລໍຖ້າແປັບໜຶ່ງ ມັນກໍຈະຂຶ້ນມາ. ອັນນີ້ມັນບອກໃຫ້ໃສ່ລະຫັດ ກໍໃສ່ເບີໂທລະສັບ ເຮົາກໍໃສ່ເບີເຂົ້າໄປ ໂອເຄ ເຂົ້າໄປ ມັນຈະບອກວ່າ how soon we can you code, we can send you code ໝາຍຄວາມວ່າເຂົາຈະ ສົ່ງລະຫັດແນວໃດ? ຕ້ອງການໃຫ້ເຂົາສົ່ງມາທາງ message ຫຼືຕ້ອງການໃຫ້ voice call ກໍໝາຍຄວາມວ່າໂທມາເລີຍ, ກໍອາດຈະເປັນ text message ໃຫ້ສົ່ງທາງຂໍ້ຄວາມໜ້າຈະດີກວ່າ ສະດວກກວ່າ, ກໍຄລິກຕົວນີ້ ແລ້ວກໍ continue ໄປເລີຍ. ອັນນີ້ມັນຈະບອກວ່າໃຫ້ໃສ່ໂທລະສັບອີກເທື່ອໜຶ່ງເພື່ອຢືນຢັນເນາະ, ກໍໃສ່ໄປອີກຄັ້ງໜຶ່ງ. ໂອເຄ ຕອນນີ້ມັນສົ່ງລະຫັດມາແລ້ວ. ອັນນີ້ບໍ່ແມ່ນໃຫ້ໃສ່ໂທລະສັບນະ, ມັນບອກວ່າ verify your account ໝາຍຄວາມວ່າມັນສົ່ງລະຫັດມາໃຫ້ແລ້ວ, ແຕ່ວ່າເຮົາຕ້ອງເອົາລະຫັດທີ່ມັນສົ່ງມາທາງໂທລະສັບຂອງເຮົາຢືນຢັນເຂົ້າໄປເນາະ. ຈາກ Google ກໍມີລະຫັດມັນໃຫ້ມາຄື 246040 ເນາະ, ແລ້ວກໍກົດ continue ເຂົ້າໄປເລີຍ. ລຽບຮ້ອຍ. ສຽງມັນຈະດັງໜ້ອຍໜຶ່ງ ວ່າຢູ່ໃກ້ສະໜາມບິນ. ຕອນນີ້ເຮົາໄດ້ Gmail ລຽບຮ້ອຍ, ມີ Gmail ໃຊ້ງານ. Gmail ຕົວນີ້ເຮົາສາມາດທີ່ຈະນຳໄປສະໝັກ Facebook ກໍໄດ້ ຫຼືວ່າຊິສະໝັກ ອັນນ່າ YouTube ກໍໄດ້ເນາະ. ຖ້າເປັນ Yahoo ບໍ່ ແນວອື່ນຈະສະໝັກ YouTube ບໍ່ໄດ້ເນາະ. ນີ້ເປັນອີເມວທີ່ສະໝັກເມື່ອກີ້ເນາະ step by step ເນາະ ແລ້ວກໍ @gmail.com. ທີນີ້ເຮົາທົດລອງອອກລອງເບິ່ງ ແລ້ວກໍອັນນີ້ continue to Gmail ກໍຄລິກເຂົ້າໄປ. ມັນກໍຈະທຳການອັບໂຫຼດເຂົ້າໄປ. ໂອເຄ ຕອນນີ້ເຮົາໄດ້ອີເມວລຽບຮ້ອຍເນາະ, ກໍມີສາມຂໍ້ຄວາມທີ່ຈະເຂົາສົ່ງມາ. ມັນກໍບອກວ່າ Gmail inbox put you in control ເນາະ. ທີມ Gmail ມັນສົ່ງມາບອກວ່າເຮົາໄດ້ສະໝັກອີເມວລຽບຮ້ອຍ, Gmail ລຽບຮ້ອຍ, ເຮົາມີອີເມວແລ້ວ ເຮົາສາມາດທີ່ຈະນຳໃຊ້ງານໄດ້ແລ້ວເນາະ. ກໍສະແດງຄວາມຍິນດີດ້ວຍ ປະມານນີ້. ຫຼັງຈາກນັ້ນກໍລຽບຮ້ອຍເນາະ, ການສະໝັກອີເມວ Gmail ສາມາດທີ່ຈະນຳເອົາ Gmail ໄປສະໝັກ YouTube ແລ້ວຄລິບໜ້າ ຄລິບຕໍ່ໄປຈະໄດ້ແນະນຳວິທີສະໝັກ Facebook ແລ້ວກໍວິທີສະໝັກ YouTube ເນາະ ໂດຍເອົາອີເມວ Gmail ຕົວນີ້ເຂົ້າໄປເນາະ. ເຮົາລອງໃຊ້ເອົາກ່ອນ, ລອງອອກແລ້ວເຂົ້າລະບົບໃໝ່ຈະໄດ້ບໍ່? ໂອເຄ ອັນນີ້ທີ່ເຮົາສະໝັກເມື່ອກີ້ນີ້ກໍຄືຂຶ້ນມາໃໝ່ໆເລີຍ, ກໍຄລິກເຂົ້າໄປເລີຍ. ມັນມີແລ້ວກໍພຽງແຕ່ວ່າເອົາລະຫັດເຮົາເຂົ້າໄປເລີຍ. ກົດ Enter ໄປ ກໍຈະເຂົ້າມາໃນໜ້ານີ້. ສະແດງວ່າເຮົາສະໝັກ Gmail ໄດ້ລຽບຮ້ອຍແລ້ວ. ກໍລຽບຮ້ອຍ, ພຽງແຕ່ວ່າເຮົາ ຕອນນີ້ກໍພ້ອມທີ່ຈະນຳໃຊ້ງານໃນຂັ້ນຕໍ່ໄປລຽບຮ້ອຍເນາະ. ກໍສຳລັບການສະໝັກ Gmail ກໍງ່າຍໆເນາະ, ມີພຽງເທົ່ານີ້ເນາະ.